ເກີດເຫດບໍ່ຄາດຄິດບໍ່ຄາດຝັນຂຶ້ນໃນນະຄອນຫຼວງວຽງຈັນ ສປປ ລາວ ພີ່ນ້ອງ, ເມືອງສີໂຄດຕະບອງ ພາຍຸເຂົ້າຢ່າງໜັກເລີຍ, ໜັກແທ້ໜັກວ່າແລ້ວ. ຫຼັງຈາກນັ້ນ ລູກເຫັບກໍຕົກລົງຕາມທີ່ເຫັນໃນພາບສື່ສັງຄົມອອນລາຍຫຼາຍໆເຫັນ. ໂອ້ຍ ເຫັນແລ້ວຈະແມ່ນບີບຫົວໃຈ. ໃຜຊິໄປຄິດວ່າຄັ້ງໜຶ່ງໃນຊີວິດເກີດມາຊາດນີ້ ຊິໄດ້ເຫັນລູກເຫັບຕົກໃນນະຄອນຫຼວງວຽງຈັນ ລູກບັກໃຫຍ່ສ່ຳກຳປັ້ນແຕ່ລະລູກ ຈົນເຮັດໃຫ້ເຮືອນຊານບ້ານຊ່ອງຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວເຮົາທີ່ຢູ່ແຖວນັ້ນ ຫຼືວ່າຢູ່ເມືອງນັ້ນ ແຖບທີ່ພາຍຸເຂົ້າກໍແມ່ນວ່າເສຍຫາຍຢ່າງໜັກເລີຍພີ່ນ້ອງ. ລ່າສຸດເອື້ອຍຂ້າພະເຈົ້າກໍບອກວ່າ ເຮືອນເພິ່ນນະມີແຕ່ລູກເຫັບກອງຢູ່, ຝົນຕົກໃສ່ ບໍ່ຄິດເລີຍວ່າຊິເປັນແບບນີ້. ເຫັນແລ້ວກໍຫົດຫູ່ຫົວໃຈ. ແນວໃດກໍຕາມ ຂໍໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວເຮົາ ທີ່ຖືກໄພພິບັດຄັ້ງນີ້ສູ້ໆເດີພີ່ນ້ອງເດີ ແລ້ວກໍໃຈແຂງນີ້. ເງິນແຮ່ງຫາຍາກ ມາເຈີໄພພິບັດແບບນີ້ເຂົ້າໄປອີກນີ້ ໂອ້ຍ ເບິ່ງແລ້ວກໍຈະແມ່ນຢາກຮ້ອງໄຫ້ເດ້ພີ່ນ້ອງເອີຍ. ຂ້ອຍລະຫຼຸໂຕນຄົນທີ່ວ່າຖືກແບບນີ້ເນາະ, ຈັກຊິໄປຢູ່ໄປລີ້ໃສບາດນີ້. ລູກເຫັບກໍມີແຕ່ລູກໃຫຍ່ໆ ຕາມພາບຕາມສື່ສັງຄົມອອນລາຍທີ່ຖ່າຍລົງນີ້ ຂ້ອຍລະເຫັນແລ້ວແບບສຸດຍອດ, ເກີດມາກໍບໍ່ເຄີຍເຫັນຄືກັນ, ຫາມາເຫັນອັນນີ້ແຫຼະ ລູກໃຫຍ່ຂະໜາດນີ້.